ບູລີແດ່. ສຳລັບນີ້ກໍເປັນສັນຍະລັກຂອງໂຕ X. ສຳລັບນີ້ກໍເປັນສັນຍະລັກຂອງໂຕ A. ສຳລັບນີ້ກໍເປັນສັນຍະລັກຂອງໂຕ I ເຊິ່ງອ່ານລວມກັນວ່າໄຊ. ສຳລັບນີ້ກໍເປັນສັນຍະລັກຂອງໂຕ B. ສັນຍະລັກຂອງໂຕ U ເຊິ່ງອ່ານລວມວ່າບູ. ນີ້ສັນຍະລັກຂອງໂຕ L. ນີ້ຄືສັນຍະລັກຂອງໂຕ Y ເຊິ່ງອ່ານລວມກັນວ່າລີ, ອ່ານລວມທັງໝົດວ່າໄຊບູລີ. ເພື່ອພາລະກິດຂອງຊາດ ເຍົາວະຊົນກຽມພ້ອມ ກຽມພ້ອມ ກຽມພ້ອມ. ເຈົ້າ, ສຳລັບນີ້ກໍເປັນການສະແດງແບບແຜນຂອງເມືອງໄຊບູລີເນາະ, ເຊິ່ງເມືອງເຈົ້າພາບ ຂໍສຽງຕົບມືຊົມເຊີຍແດ່. ເຈົ້າ.